ກາບສະບາຍດີເດີ ສະຫວັດດີເນາະ FC ສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ທາງບ່າວຈິມມີເຮົາເນາະ ພ້ອມດ້ວຍທີມງານ ພາກັນມາຮ່ວມຂະບວນແຫ່ມະຫາກະຖິນເນາະ ທີ່ວັດເມືອງຫຼັກ 24 ເມືອງຊະນະສົມບູນ ແຂວງຈຳປາສັກເນາະ ທີ່ ສປປ ລາວເນາະ. ໂຕນີ້ແມ່ນພາບບັນຍາກາດນ້ອງໆນັກຮຽນເນາະ ເປັນກ້ອນກຳລັງ ນ້ອງໆນັກຮຽນ ມຊ ຊະນະສົມບູນເນາະ ມີກ້ອນກຳລັງ ແລະກະທັງຟ້ອນແຫ່ເນາະ ຂະບວນຟ້ອນແຫ່ຂອງນ້ອງໆເນາະ. ຖືວ່າກໍຜ່ານການຝຶກຊ້ອມມາເນາະ ນ້ອງໆກໍຟ້ອນງາມຫຼາຍເນາະພີ່ນ້ອງເນາະ ຟ້ອນງາມຫຼາຍເນາະ. ບັດນີ້ມາເບິ່ງບັນຍາກາດນຳກັນເນາະ ບັນຍາກາດເນາະ ຖືວ່າມີຜູ້ຄົນເນາະ ປະຊາຊົນກໍມາຮ່ວມຢ່າງຫຼວງຫຼາຍເນາະພີ່ນ້ອງເນາະ. ເບິ່ງນຳກັນເນາະພີ່ນ້ອງເນາະ ມາຕິດຕາມນຳກັນເນາະ. ກໍຊິມີຫຼາຍໆພາກສ່ວນທີ່ເຂົ້າຮ່ວມໃນມື້ນີ້ເນາະ ທັງນ້ອງໆນັກຮຽນເນາະ ຂະບວນກ້ອນກຳລັງຈາກສະມາຊິກຊາວໜຸ່ມນັກຮຽນ ແລ້ວກໍທັງຂະບວນຟ້ອນແຫ່ເນາະ ແລ້ວກໍມີທັງພໍ່ແມ່ປະຊາຊົນເນາະ ບັນດາອົງການຈັດຕັ້ງເນາະ ທີ່ເຂົ້າມາຮ່ວມງານໃນມື້ນີ້ເນາະ. ຖືວ່າບັນຍາກາດແມ່ນຄຶກຄື້ນຫຼາຍເນາະພີ່ນ້ອງເນາະ. ເອົາໄປຕິດຕາມນຳກັນ ບັນຍາກາດຢູ່ທາງພາຍໃນວັດເນາະພີ່ນ້ອງເນາະ. ເບິ່ງພາຍໃນນຳກັນເນາະ ບັນຍາກາດເດີນີ້ເນາະ ງານມະຫາກະຖິນຢູ່ທີ່ວັດເມືອງຫຼັກ 24 ເມືອງຊະນະສົມບູນເນາະ. ຕອນນີ້ຂະບວນສິລະປະຂອງນ້ອງໆນັກຮຽນເດີເນາະ ມີຈາກຫຼາຍໆຫ້ອງມາເນາະ. ຕົວນີ້ເປັນຊຸດຊົນເຜົ່າ ເຂົາເອີ້ນຊຸດຫຍັງນີ້ ເຂົາເອີ້ນຊຸດຫຍັງນີ້ຫວາ? ເຂົາເອີ້ນຊຸດຫຍັງນີ້? ອຳມາລາດ ນາງກິນນາຣີຫວາ? ອັບສະລາ ຫຼືວ່ານາງກິນນາຣີ ບໍ່ແມ່ນເນາະ. ຕົວນີ້ອັບສະລາເນາະ ຊຸດຟ້ອນອັບສະລາ ມີແຕ່ຜູ້ຍິງງາມເນາະ. ຊຸດເປີດສົບໜ້ອຍໜຶ່ງ. ຕົວນີ້ຊຸດຊົນເຜົ່າ ຊຸດຊົນເຜົ່າແມ່ນບໍ່? ເຜົ່າຫຍັງ? ຊຸດຫຍັງນາງ? ຊຸດຫຍັງນີ້? ຊຸດຊົນເຜົ່າ ຊົນເຜົ່າຫຍັງ? ຊຸດຊົນເຜົ່າມົ້ງ ເປັນສາວມົ້ງເນາະມື້ນີ້ເນາະ ເປັນສາວມົ້ງ. ນີ້ເດ້ ນີ້ຊຸດຫຍັງຕົວນີ້? ຊຸດຫຍັງນາງ? ຊຸດຫຍັງ ເພິ່ນເອີ້ນຊຸດຫຍັງ? ບໍ່ຈັກຊຸດເນາະ. ນີ້ໆ ຊຸດຫຍັງນີ້? ຊຸດອີ່ຫຍັງ? ຂາດແນວ ເຂົາເອີ້ນຊຸດຫຍັງນີ້? ນີ້ໆ ຊຸດຫຍັງນີ້? ຊຸດ ບໍ່ຈັກ. ຕົວນັ້ນຊຸດຜູ້ຍິງເນາະ ຊຸດຫຍັງ? ນີ້ແມ່ນຂະບວນແຫ່ຂອງກ້ອນກຳລັງນັກຮຽນເນາະ ກຳລັງເຂົ້າສູ່ວັດເນາະ. ຖືວ່າໃນການແຫ່ເພິ່ນກໍຈະແຫ່ສາມຮອບເນາະພີ່ນ້ອງເນາະ ເພິ່ນຈະແຫ່ສາມຮອບ. ຕົວນີ້ແມ່ນກ້ອນກຳລັງທັງນັກຮຽນເນາະ ນັກຮຽນນັກສຶກສາເພິ່ນເນາະ ແລະທີ່ນຳໜ້າພາທາງກໍແມ່ນຊິມີທັງລົດແຫ່ເນາະ ລົດແຫ່ເພິ່ນຫຼິ້ນສຽງພິນເນາະ ຫຼິ້ນສຽງພິນແຫ່ເນາະ ແລ້ວກະມີນຳໜ້າພາທາງເນາະ ຈາກທາງພະອາຈານໃຫຍ່ເນາະ. ຕົວນີ້ແມ່ນກ້ອນກຳລັງ ຫົວກຳລັງເນາະ ເພິ່ນກຳລັງແຫ່ໃນຮອບທີໜຶ່ງເນາະ. ຕົວນີ້ແມ່ນບັນຍາກາດພາຍໃນວັດເນາະ ກຳລັງແຫ່ໃນຮອບທີໜຶ່ງເນາະ ມີທັງພໍ່ແມ່ຄູບາອາຈານ ແລະກະການນຳຂັ້ນຕ່າງໆເນາະ ທີ່ເຂົ້າມາຮ່ວມໃນງານມື້ນີ້ ແລະກະມີທັງເຈົ້າພາບເຈົ້າສັດທາເພິ່ນ ທັງພໍ່ແມ່ປະຊາຊົນເນາະ ພາຍໃນເມືອງກໍຮ່ວມຢ່າງເປັນຂະບວນການຄຶກຄື້ນເນາະ ຕົວນີ້ເນາະ. ຖືວ່າເປັນບັນຍາກາດເນາະພີ່ນ້ອງເນາະ ບັນຍາກາດຂະບວນແຫ່ກະຖິນເນາະ ທີ່ ສປປ ລາວເຮົາເນາະ ທາງ ສປປ ລາວເນາະ ທີ່ວັດເມືອງເນາະ ຫຼັກ 24 ເມືອງຊະນະສົມບູນ ແຂວງຈຳປາສັກ ສປປ ລາວເນາະ. ຖືວ່າຜູ້ຄົນກໍເຂົ້າຮ່ວມຢ່າງຫຼວງຫຼາຍເນາະ ທີ່ເປັນຂະບວນການເນາະພີ່ນ້ອງເນາະ. ຖືວ່າເປັນຂະບວນອະລັງການສຸດຍອດຫຼາຍເນາະພີ່ນ້ອງເນາະ. ນີ້ແມ່ນກ້ອນກຳລັງຂອງນັກຮຽນເນາະ ທີ່ມາສະແດງສິລະປະວັນນະຄະດີໃຫ້ທັງພີ່ນ້ອງໆເພິ່ນເນາະ ໄດ້ມາຮັບຊົມເນາະ ຮັບຊົມຮັບຟັງເນາະ. ຖືວ່າກ້ອນກຳລັງເພິ່ນກະກຳລັງແຫ່ເນາະ ຮອບທີສອງເນາະ ກ້າວເຂົ້າຮອບທີສາມແລ້ວເນາະພີ່ນ້ອງເນາະ. ບັນຍາກາດເນາະ ບັນຍາກາດໃນການແຫ່ ຖືວ່າຟົດຟື້ນຫຼາຍເນາະພີ່ນ້ອງເນາະ ມີຜູ້ຄົນເນາະ ເຂົ້າມາຮ່ວມຢ່າງຫຼວງຫຼາຍເນາະ. ແລ້ວໄປເບິ່ງດັງບັນຍາກາດເນາະ ຫຼັງຈາກທີ່ວ່າແຫ່ແລ້ວເນາະພີ່ນ້ອງເນາະ ເອົາບັນຍາກາດຫຼັງທີ່ແຫ່ແລ້ວເນາະ. ກິນເຝີເດີ ກິນເຝີຖ້າແລ້ວທາງນີ້. ຮະ ຮັກສາ ຮັກສາໄວ້. ມາກິນເກັ່ງແທ້ຫວາ ຄົນນ້ອຍຍັງມາກິນເກັ່ງແທ້. ງາມຢູ່ ງາມຢູ່ ເຊື່ອແລ້ວນະ ກ້ອງມັນບໍ່ໄດ້ແຈ້ງປານໃດ. ນັ່ງພັກຜ່ອນ ນັ່ງພັກຜ່ອນ. ຫາກໍຍັງ